ມາເບິ່ງການທຳງານຂອງ DC 35 ຂອງລົດກ່ຽວຄູໂບຕ້າ. ອັນນີ້ການທຳງານ ອັນນີ້ໂຊເຟີໃໝ່ເນາະ ເປັນຄົນຂັບຂອງລູກຄ້າຢູ່ເມືອງຊະນະຄາມ ແກ່ຢູ່ວຽງຈັນນະຄັບ. ລົດກ່ຽວ DC 35 ລຸ້ນນີ້ເປັນລຸ້ນຂະໜາດນ້ອຍຂອງບໍລິສັດຄູໂບຕ້າຜະລິດອອກ. ແຕ່ວ່າກ່ຽວເຂົ້າອອກມາເປັນເມັດເລີຍເນາະ ກ່ຽວເຂົ້າອອກມາເປັນເມັດເລີຍ. ບ້ານຫຍັງພໍ່? ບ້ານຫຍັງກໍບ້ານເຮົາ? ບ້ານຫຍັງ? ບ້ານໂພນສະຫວ່າງ. ໂພນສະຫວ່າງນີ້ເນາະ ໂພນສະຫວ່າງ ເມືອງຊະນະຄາມເນາະ. ຊະນະຄາມ. ອໍ ເຂົ້າທີ່ໄດ້ມານີ້ຖືວ່າສະອາດດີບໍ່ນີ້ ທີ່ຢູ່ໃນກະສອບນີ້? ເອີ ສະອາດດີ. ສະອາດດີເນາະ. ເຂົ້າເຫ່ຍໄດ້ເປັນຈັ່ງໃດ? ເຫ່ຍຫຼາຍບໍ່? ບໍ່ ບໍ່ເຫ່ຍ. ສັງເກດເບິ່ງ ເປີດເບິ່ງ ເປີດເບິ່ງໃຫ້ເບິ່ງແດ່ ເປີດແນວໃດ? ອັນນີ້ເຂົ້າດີຫຼືເຂົ້າລີບນີ້? ເຂົ້າລີບນີ້ນະ. ແມ່ນບໍ່? ເອີ ມັນຊິເປັນເຂົ້າລີບ. ເອີ ຊິເປັນເຂົ້າລີບສ່ວນໃຫຍ່ເນາະ. ເຈົ້າ. ເອີ ເຂົ້າລີບ ແຕ່ສະອາດດີເນາະ. ເຈົ້າ. ມັກຢູ່ບໍ່? ມັກຢູ່. ອັນນີ້ມາເບິ່ງການກ່ຽວຕົວຈິງຂອງລົດກ່ຽວຄູໂບຕ້າລຸ້ນ DC 35. ເປັນລົດກ່ຽວຂະໜາດນ້ອຍເນາະ ຂະໜາດກະທັດຮັດ ກ່ຽວເປັນລຸ້ນແບບລອງກະສອບ ຫຼືວ່າແບບຕົງໄທເນາະ. ສາມາດຂຶ້ນໄດ້ສອງຄົນກໍໄດ້ ຫຼືວ່າຄົນດຽວກໍໄດ້. ເປັນການທຳງານ. ນີ້ກ່ຽວ ເພິ່ງຫັດກ່ຽວຄັ້ງແລກ ຖືວ່າໄວຢູ່. ແລະ ນ້ອງກະສອບ ແລະ ມາລະ ກ່ຽວເຂົ້າລົ້ມກໍໄດ້ເນາະ ກ່ຽວເຂົ້າລົ້ມກໍໄດ້. ກ່ຽວເຂົ້າລົ້ມກໍໄດ້ ກ່ຽວເຂົ້າລົ້ມເລີຍ ກ່ຽວເຂົ້າລົ້ມໄດ້ ສະດວກສະບາຍເນາະ. ລຸ້ນ DC 35.